ມາ. ສະບາຍດີ ສະບາຍດີ. ອ້າວ ສະບາຍ ສະບາຍດີ. ໄປຈັ່ງໃດ ໄປຈັ່ງໃດ ຄືວ່າມານຳກັນມື້ນີ້? ຫຶ? ປ້າ ທຸກຄົນ ເປັນຈັ່ງໃດມາຈັ່ງໃດເດ້ ຄືໄດ້ມານຳກັນມື້ນີ້ເນາະ? ມາຫາມາອີກ. ຢາກຂໍຖາມລາຍລະອຽດແດ່ວ່າເປັນຈັ່ງໃດມາຈັ່ງໃດ ຄືວ່າໄດ້ມາຫາກັນອີກມື້ນີ້? ໂອ້ ເນາະ. ໂດຍ. ຍ້ອນຄວາມຮັກຄວາມມັກນີ້ແຫຼະເນາະ. ແມ່ນແລ້ວເນາະ. ໂດຍ. ເພາະວ່າມື້ວານນີ້ເນາະ ມັນເກີດເລື່ອງຊຸນລະມຸນກັນນະ ວານນີ້ນະ. ໂດຍ. ແມ່ນເດີ ມື້ວານນີ້ຫັ້ນ ເວົ້າຄົນລະຢ່າງຢູ່ ໄປຄົນລະປະເດັນ. ໂດຍ. ວານນີ້ຫັ້ນ ພັດຜູ້ນີ້ກໍໄປກໍແມ່ນຢູ່ ເປັນເຂີຍເນາະ ໄປກໍນ້ອມແດ່ ນີ້ລາວກໍບໍ່ນ້ອມ. ໂດຍ. ເອື້ອຍພັດຜູ້ນັ້ນໄປຫາກັບລູກແຕ່ໂຊ ກໍມັນນີ້ຫັ້ນ. ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສຸຄົນສຸຄົນເນາະ. ມື້ນີ້ທຸກຄົນເນາະ ທາງບ່າວສີລັດກໍໄດ້ມານາພໍ່ຕູ້ກ້ອນອີກທຸກຄົນເນາະ ກໍຊິມາຖາມໄຖ່ລາຍລະອຽດຕ່າງໆ ກ່ຽວກັບເລື່ອງມື້ວານແຫຼະທຸກຄົນເນາະ ກັບເລື່ອງທີ່ວ່າເພິ່ນໄປຂໍເມຍແລ້ວຕົກລົງກັນບໍ່ໄດ້ເລື່ອງຄ່າດອງຄ່າສິນສອດເນາະ ແລ້ວກໍໄດ້ມີການແຍກຍ້າຍກັນກັບໃຜກັບລາວເນາະທຸກຄົນເນາະ. ມື້ນີ້ກໍມານາພໍ່ຕູ້ທຸກຄົນເນາະ. ໄປ ຈັ່ງໃດກໍມາເບິ່ງນຳກັນເດີທຸກຄົນເນາະ. ແຕ່ວ່າມື້ນີ້ ເອົ້າ ຍັງທຸກຄົນ ເອົ້າ ຊຸມເຈົ້າ ຄືມານຳກັນ ຊຸມເຈົ້າ ຊຸມເຈົ້າ ປ້າ ບັດນີ້ ເຮັດບັດນີ້ ສະບາຍດີຕູ້ ສະບາຍດີ. ສະບາຍດີ ສະບາຍດີ. ອ້າວ ສະບາຍ ສະບາຍດີ. ໄປຈັ່ງໃດ ໄປຈັ່ງໃດ ຄືວ່າມານຳກັນມື້ນີ້? ຫຶ? ປ້າ ທຸກຄົນ ເປັນຈັ່ງໃດມາຈັ່ງໃດເດ້ ຄືໄດ້ມານຳກັນມື້ນີ້ເນາະ? ມາຫາມາອີກ. ເປັນຈັ່ງໃດເຈົ້າ? ແມ່ຕູ້ ຈະມາແຕ່ວານ ມາກໍມາມື້ນີ້ ເພິ່ນພາມາມື້ນີ້. ເອີ ພໍ່ຕູ້ນະ ເອື້ອຍໄປຮັບເອົາມາ. ນັ້ນນະທຸກຄົນ ເຕີມນ້ຳມັນໃຫ້ເຂົາ ເຂົາໄປຮັບເອົາມາ. ຢາກຂໍຖາມລາຍລະອຽດແດ່ວ່າເປັນຈັ່ງໃດມາຈັ່ງໃດ ຄືວ່າໄດ້ມາຫາກັນອີກມື້ນີ້? ໂອ້ ເນາະ. ໂດຍ. ຍ້ອນຄວາມຮັກຄວາມມັກນີ້ແຫຼະເນາະ. ແມ່ນແລ້ວເນາະ. ໂດຍ. ເພາະວ່າມື້ວານນີ້ເນາະ ມັນເກີດເລື່ອງຊຸນລະມຸນກັນນະ ວານນີ້ນະ. ໂດຍ. ແມ່ນເດີ ມື້ວານນີ້ຫັ້ນ ເວົ້າຄົນລະຢ່າງຢູ່ ໄປຄົນລະປະເດັນ. ໂດຍ. ວານນີ້ຫັ້ນ ພັດຜູ້ນີ້ກໍໄປກໍແມ່ນຢູ່ ເປັນເຂີຍເນາະ ໄປກໍນ້ອມແດ່ ນີ້ລາວກໍບໍ່ນ້ອມ. ໂດຍ. ເອື້ອຍພັດຜູ້ນັ້ນໄປຫາກັບລູກແຕ່ໂຊ ກໍມັນນີ້ຫັ້ນ. ເວົ້າແລ້ວໃຈກໍບໍ່ດີເດ້ ຄົນລູກແຕ່ໂຊ. ໂດຍ ໂດຍ. ເວົ້າໄປຖຽງໄປຖຽງມາ ມັນບໍ່ເຂົ້າກັນ. ເຂົ້າແລ້ວຜູ້ນີ້ກໍມາ ກໍເລີຍຍົກເລີກກ່ອນເນາະ. ຍົກເລີກກ່ອນ. ໂດຍ. ມີຫຍັງເຮົາຄຸຍກັນທີຫຼັງ. ໂດຍ ໂດຍ ແບບໃຫ້ຕ່າງຄົນຕ່າງຝ່າຍໃຈເຢັນກ່ອນເນາະ. ໂດຍ. ມາແຕ່ເຊົ້າເນາະມື້ນີ້. ໂດຍ ເອື້ອຍໄປຫາກິນລາບປາຢູ່ເຮືອນເອື້ອຍ. ໂດຍ ໂດຍ. ວິດຫຼັງເພິ່ນຫັ້ນກໍບີບຄັນເອົາຄັນກັບເອື້ອຍນະ. ຄົນຮັກລູກແຕ່ໂຊ ເປັນຫົວໃຈນີ້ກໍມັນ. ເວົ້າຫຼາຍກໍບໍ່ກ້າເວົ້າ ຢ້ານເອື້ອຍເປັນ. ໂດຍ. ເຮົາກໍເຖິງສອງກຳສອງຝ່າຍ ເອົາໃຈທັງສອງ ຜູ້ນັ້ນກໍຜູ້ເອື້ອຍ ຜູ້ນີ້ກໍຜົວ ເຮົາຢູ່ກາງ. ໂດຍ ເປັນຄົນກາງເນາະ. ໂດຍ ຊິຕອບທາງໃດກໍຕອບບໍ່ໄດ້. ໂດຍ ມີແຕ່ວ່າເຮົາກໍຟັງເອົາ. ໂດຍ. ຕົວໃດຖືກຕົວໃດຜິດເນາະ. ໂດຍ. ນັ້ນແຫຼະ. ໂດຍ. ໂດຍ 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 ແມ່ນໆ. ແຕ່ວ່າເປັນແນວໃດບັດນີ້ຕູ້ ລົງຕົວກັນແລ້ວແມ່ນບໍ່? ລົງຕົວກັນແລ້ວບັດນີ້ນະ. ໂອ້ຍ ຫາຍໃຈໂລ່ງເລີຍ. ລົງຕົວກັນແລ້ວບັດນີ້ນະ. ແຕ່ວ່າຄ່າສິນສອດອີ່ຫຍັງກັບແບບໃດ? ຄ່າສິນສອດນະບໍ່ ເວົ້າວ່າ 15 ລ້ານ ງົວສອງໂຕ. ໂດຍ. ຄັນມື້ຮ້ອງມື້ຄອນຫັ້ນ ໂປ່ງຫັ້ນ 8 ລ້ານ ງົວໂຕໜຶ່ງ. ແລ້ວຜູກແຂນນ້ອຍເອົາ ເຮົາບໍ່ຢາກແຕ່ງແປງຫຼາຍເທື່ອ ເຮົາທຸກຍາກ. ໂດຍ. ເອົາໝູມາກິນໂຕມັນກໍໝົດເນາະ ເງິນຊ່ຳນັ້ນ. ມັນກໍໝົດເງິນເຮົາເອງແຫຼະເນາະ. ໂດຍ. ໂດຍ. ເຮັດ ໜຶ່ງມາເຮົາກໍເຖົ້າແລ້ວ ໃຫ້ແຮນແພນກັ້ງມັນກໍບໍ່ເປັນ. ໂດຍ ໂດຍ. ເຮົາເຖົ້າແລ້ວ ມີແຕ່ຜູກແຂນນ້ອຍເອົາ. ໂດຍ. ໄປຂໍຜູກແຂນນ້ອຍເອົາ ແລ້ວກໍຈົບຢູ່ຫັ້ນ. ໂດຍ. ນັ້ນ ກໍຖືວ່າເລື່ອງນັ້ນລົງເອີຍກັນດ້ວຍດີເນາະ. ໂດຍ ລົງເອີຍກັນແລ້ວ. ໂອ້ ໂດຍ ໂດຍ ໃຄແນ່ຊັ້ນນະ. ໂດຍ. ເພິ່ນວ່ານີ້ຄຸຍແບບນີ້ກໍຊິບໍ່ຄຶກຄັກປານນັ້ນເນາະ. ເປັນນຳອາກາດມັນຮ້ອນບໍ່ວານນີ້ເນາະ? ອາກາດມັນຮ້ອນແດ່. ເພິ່ນຜູ້ນີ້ເວົ້າເພິ່ນກໍຖຽງຂຶ້ນຫັ້ນນະ. ຄົນສູ່ໃຈຮ້ອນ ເອື້ອຍຜູ້ນັ້ນກໍຫັນລຸກແຕ່ໂຊແດ່. ໂດຍ. ທຳມະດາທຸກຄົນໂຊສະໄລເດ້ເນາະ. ໂດຍ ໂດຍ. ຈັ່ງໃດກໍແລ້ວແຕ່ເນາະ ຈັ່ງໃດກໍລົງເອີຍກັນແລ້ວເນາະ. ໂດຍ. ເລື່ອງບາງເລື່ອງມັນກໍຜິດພາດກັນໄດ້ແຫຼະ ການຄຸຍກັນຈາກັນ. ພໍ່ຕູ້ກໍມານັ່ງ ມານັ່ງ. ໂດຍ ໂດຍ ໂດຍ. ໄປໃສຕູ້? ໄປຫາຫຼານນີ້ນະ. ໂອ້. ໄປຈັກເຂົາວ່າຫຍັງ. ໂດຍ ໂດຍ ໂດຍ. ຫາຫຼານກ່ອນ. ໂອ້ ກໍຖືວ່າມາມື້ນີ້ກໍໄດ້ຮັບຂ່າວດີອີກເນາະ. ໂດຍ. ເພາະວ່າມື້ວານນີ້ກໍກັ້ນໃຈຢູ່ວານນີ້. ເພິ່ນໂທນະ ເພິ່ນໂທເຊີທາງເອື້ອຍບໍ່ ຫຼືວ່າ ເພິ່ນໃຫ້ເອື້ອຍຜູ້ນັ້ນໂທຫາ ເອື້ອຍເພິ່ນກໍໂທ. ມັນເປັນໄດ້ ເປັນໄດ້ ເອົາ ເປັນໄດ້ກໍເປັນ ຄືລາວເວົ້າຫັ້ນແຫຼະວ່າ ມັນເຮັດໄດ້ ມັນ ເຂົາຜິດພາດເອງ ເຂົາບໍ່ແມ່ນເປັນນຳເຮົາເລີຍວ່າ. ເອື້ອຍຜູ້ນັ້ນກໍຜິດພາດ ຜູ້ນີ້ກໍຜິດພາດແລ້ວ. ຄົນສູ່ເຂົ້າໃຈກັນບໍ່ໄດ້ ເຮົາວ່າ. ໂດຍ. ແລ້ວຄ່ອຍປັບເອົາ ມັນຕ້ອງເຂົ້າໃຈກັນ. ເຮົາກໍເປັນຄອບເປັນຄົວ ກໍມັນ ເລື່ອງເມື່ອວານນີ້ບໍ່ໄດ້ກ່ຽວກັບເລື່ອງການ ອັນ ຜົວເມຍເນາະ. ໂດຍ. ມັນກ່ຽວກັບ ມັນກ່ຽວກັບເພິ່ນກັບປ້າ. ນ້ອງເຂີຍກັບປ້າເນາະ ວ່າໄດ້. ໂດຍ ກ່ຽວແຕ່ນ້ອງເຂີຍກັບປ້າ. ໂດຍ ໂດຍ. ໂດຍ. ເລື່ອງຄ່າສິນສອດເນາະ. ໂດຍ. ຜູ້ນີ້ພັດຢາກຖອກ 8 ລ້ານ ເອື້ອຍພັດໃຫ້ຖອກໝົດ 15 ລ້ານ ຄວາຍໂຕໜຶ່ງ. ເຮັດຈັ່ງໃດບັດນີ້ ທາງອັນຜູ້ເປັນປ້າເພິ່ນຄືຍອມໃຫ້ຊະ? ກໍເວົ້າກັນກັບເພິ່ນ. ໂອ້. ບອກວ່າດີແລ້ວ ດີກວ່າເອົາຜົວງົວເມຍຄວາຍ. ໂດຍ. ຄັນຊິວ່າ ສູຢາກໄດ້ສູເອົາໂລດ ເອົາແບບນັ້ນກໍໄດ້ ເຮົາພັດບໍ່ມີໜ້າບໍ່ມີຕາ ບໍ່ມີບ້ານເມືອງ. ໂດຍ. ບໍ່ມີ ບໍ່ມີຄອງ ສົມມຸດເຮົາເປັນຈັ່ງໃດໄປກໍບໍ່ມີໃຜຮັບຜິດຊອບ. ໂດຍ. ເຮົາເອົາກັນໃຄແນ່ ມີຫຼັກຖານພະຍານ ເຮົາເປັນຈັ່ງໃດໄປກໍດີ ມີຜູ້ຮັບຜິດຊອບຫັ້ນເດ້. ໂດຍ. ແມ່ນ. ຄັນເວົ້າ ບໍ່ຮູ້ບໍ່ເຫັນ ບໍ່ຮູ້ຫຍັງເຫັນໄດ້ ເອົາກັນແລ້ວ ມັນຫຍັງກໍມີໝົດແລ້ວ ຄົບໝົດແລ້ວ. ໂດຍ. ມີຜູ້ບ້ານຊັ້ນຈ້າ ຊິຫົວຂາວຊາວຫົວຫງອກນັ່ງຢູ່ຫັ້ນ. ໂດຍ. ເຮົາກໍມີຄວາມເວົ້າ. ກໍຄືຮູ້ແລ້ວບໍ່ ບັດນີ້ມື້ອັນເພິ່ນຈະໄປຂໍນະ? ອັນນີ້ຍັງບໍ່ຮູ້ ອັນນີ້ຖ້າຖາມເພິ່ນກ່ອນ ເພິ່ນຫັ້ນຮັບປາກແລ້ວ. ເພິ່ນວ່າຫ້າມື້ຫ້າວັນ ກໍຖ້າຖາມເພິ່ນ. ແມ່ນນະ ເພິ່ນ ຍັງບໍ່ຮູ້ວ່າຈັກມື້ໃດ ຄືພໍ່ຕູ້ເພິ່ນເວົ້າແລ້ວ ເພິ່ນຕ້ອງມາຖາມຜູ້ໃຫຍ່ທາງນີ້ກ່ອນເນາະ. ໂດຍ. ເພິ່ນຊິເວົ້າເອງຕອບເອງກໍບໍ່ໄດ້ອີກ ໂຕນີ້ກໍ. ໂດຍ. ໂດຍ. ຜູ້ຂ້າເອງຊິຕອບວ່າ ມື້ນັ້ນມື້ນີ້ກໍບໍ່ໄດ້. ບໍ່ໄດ້. ຖາມແຕ່ລູກຜົວກ່ອນ. ແມ່ນເນາະ ເພາະວ່າເພິ່ນເປັນຜູ້ໄປສູ່ຂໍເນາະ. ໂດຍ ເພິ່ນເປັນຜູ້ສູ່ຂໍ ຖາມເພິ່ນກ່ອນ. ແຕ່ວ່າຖ້າເບິ່ງພໍ່ຕູ້ເພິ່ນເນາະ ຖ້າຖາມພໍ່ຕູ້ເພິ່ນ. ໂດຍ ໂດຍ. ວ່າພໍ່ຕູ້ເພິ່ນໄດ້ຖາມຜູ້ໃຫຍ່ທາງນີ້ແລ້ວບໍ່ຫັ້ນແຫຼະ. ໂດຍ. ໂດຍ. ເພິ່ນກໍວ່າ ເພິ່ນກໍຊິຕອບເອງກໍບໍ່ໄດ້ ເພິ່ນເວົ້າຫວານ ເຫັນບໍ່? ເປີຍໆ. ໂອ້ ດີໃຈ ລູກຫຼານເພິ່ນກໍດີໃຈເລີຍ ແບບ ໂດຍ. ໄດ້ກັບມານ້ອງເອີຍກໍໄດ້ ໂດຍ ໂດຍ. ຫາເບິ່ງເພິ່ນ ເພິ່ນມາແລ້ວ. ພໍ່ຕູ້ມາແລ້ວ. ໄປ ໂດຍ ໂດຍ. ໄປທຸກຄົນ ລົງກັບພໍ່ຕູ້ຕໍ່ບັດນີ້. ຈະໄດ້ຕູ້ ຝົນຕົກແຮງບໍ່ຄືນນີ້? ຮະ? ຝົນຕົກແຮງບໍ່ຢູ່ພີ້ຄືນນີ້? ບໍ່ໄດ້ແຮງປານໃດ ຊ່ຳອັນນີ້ແຫຼະ ພໍດີເຫາະ ພໍດີແຂ່ງ ພໍດີປຽກໆ ນ້ອຍໆ ແມ່ນບໍ່? ນີ້ນະ ແຂ່ງຫຼາຍນີ້ແຫຼະ. ໄປທາງລູກ ມາທາງນີ້ ພີ່ລູກມາ. ລູກຂີ້ຝົນ ມັນມານຳແມ່ເຖົ້າ ມາເກັບຖ່ານຫັ້ນເດ້. ໂອ້. ແມ່ເຖົ້າຖ່ານນີ້ ເພາະວ່າ ອັນເຈົ້າໄປເອົາຜູ້ສາວບໍ່ ເຂົາບໍ່? ໂອ້ຍ ເພິ່ນກໍຊ່າງຖາມເນາະຕູ້ເນາະ. ເອົາ ເດັກນ້ອຍນີ້ຂອງ ເພິ່ນຈັກຖາມໃດ ເພິ່ນຈັກຖາມເລີຍເນາະ. ເຫຼັ້ນນຳ ບໍ່ແມ່ນຫຼານ. ເຫຼັ້ນນີ້ບໍ່? ແມ່ມັນນັ້ນຫຼານ. ລູກຂອງຫຼານແມ່ນບໍ່? ແມ່ເຖົ້າມັນນັ້ນຫຼານ ແມ່ມັນເອງນັ້ນເຫຼັ້ນ ບັດນີ້ຫຼອດອັນນີ້ນັ້ນ ເດັກນ້ອຍອັນນີ້ນັ້ນ. ຕາມລຳດັບມັນເນາະຕູ້. ແມ່ມັນຢູ່ອັນ ຜູ້ເອົາຜົວຄົນໄທພຸ້ນໃດ ແມ່ອີນີ້ນະ. ຕູ້ໃນຕາເວັນກັບບັດເຕີມເງິນໄດ້ຢູ່ນີ້. ອ່ະ ຂອບໃຈຫຼາຍ. ໂອ້ຍ ນະ. ຄົນເຖົ້າເລີຍໄດ໋ ຜົວມັນ ພໍ່ມັນນີ້ ອາຍຸ 60 ກວ່າພຸ້ນເລີຍໄດ໋ ພໍ່ອີນີ້ນະ. ໂອ້. ແລະເຮືອນຊານຫັ້ນກໍຢາກແລ້ວເລີຍເດ້ ອັນກໍມີແຕ່ພໍ່ມັນແຫຼະ ສົ່ງເງິນມາໃຫ້ແມ່ເຖົ້າເຮັດເຮືອນນັ້ນ. ໂດຍ. ແມ່ເຖົ້າມັນນັ້ນຫຼານເຮົາ ລູກເອື້ອຍນີ້ນະ. ໂດຍ. ອັນນີ້ນະກໍ ເຫຼັ້ນດອກ ອັນນີ້ຫຼອດ ອັນນີ້ບໍ່ແມ່ນເຫຼັ້ນດອກ. ເຂົາວ່າເຈົ້າມາແຕ່ໃສ ມາແຕ່ເອົາຜູ້ສາວບໍ່ ເຂົາວ່າ. ຖາມເນາະພໍ່ຕູ້ ຖາມເດ້ ເຂົາກໍເປັນຖາມເນາະ. ເວົ້າ ຄືເຫັນຄົນຊ້ອນລົດມາເດ້ວ່າຜູ້ສາວເຂົາ ບໍ່ແມ່ນ. ຢ່າວ່າແມ່ເຖົ້າເຂົາວ່າ ຈັກຄວາມຄືໄປຊັງນີ້ໃດ. ປາກກ້ຽງຄືຫຍັງນີ້ນະ. ໂດຍ. ມຶງມາຫຍັງ ວ່າມາ ເຮົາມານຳແມ່ເຖົ້າ ມາເກັບຖ່ານ. ເອີ ນີ້ດອກ. ໂດຍ. ແລ້ວເປັນຈັ່ງຊີ້ ໂດຍ ໂດຍ. ວານນີ້ນັ້ນ ມັນລະເວົ້າບໍ່ຖືກກັນນະ ລາວນັ້ນກໍ ຄັນເຮົາບໍ່ມາລະ ຊິມາແຕ່ວານນີ້ ຜູ້ມານຳນັ້ນນະ ມານຳເຮົານັ້ນ. ຄົງເວົ້າກັນແລ້ວແຫຼະກັບລາວນີ້ນະ. ໂດຍ. ທອດເທົ່ານັ້ນເທົ່ານີ້ກໍເວົ້າແຫຼະ ຖ້າເອື້ອຍຂ້ອຍບໍ່ເອົາ ເອົາມາໃຫ້ຂ້ອຍນີ້ໂລດ ລາວວ່າເງິນນັ້ນ. ໂດຍ. ຂ້ອຍນັ້ນ ມັນຢູ່ບໍ່ໄດ້ກິນບໍ່ເປັນແລ້ວ ຢູ່ໃນຫັ້ນກໍດີ ເຮືອນຂັດວັດຫອມ ລາວວ່າ ຄືເລັກຕາຍນັ້ນແຫຼະ. ໂດຍ ໂດຍ ເຮົາເປັນລາວວ່ານີ້ເນາະ. ເຂົ້າຊິກິນດິນຊິຢູ່ກໍບໍ່ມີ. ໂດຍ. ຜູ້ຊ່ອງ ຜູ້ຊ່ອຍລຳຊາຍກໍບໍ່ມີ. ແຕ່ພໍດີໝູ່ອິດສານະ ເວົ້າແລ້ວກໍດີ ເຂົາບໍ່ຢ້ານແລ້ວແມ່ຍິງເນາະ. ບາດນີ້ລະ ຫວ່າງເຊົ້ານີ້ ບັດແລງວານນີ້ນະ ຍັງຍິນຊາວອັນຜູ້ໄປນຳກັນນັ້ນ ເມຍໝໍພວນນັ້ນ ເອົາແລ້ວເມຍເຈົ້າໃຫ້ເຈົ້າໄປເອົາເດ້ວ່າ ເອົາ ເຮັດໃດຈັ່ງວ່າໃຫ້ໄປເອົາ ເອື້ອຍລາວເດ້ ລາວບໍ່ກ່ຽວວ່າຊັ້ນ ຕົກລົງແລ້ວເລື່ອງຊ່ຳເຈົ້າເວົ້ານະ ເອົາວ່າຊັ້ນນະ. ເອີ ຊ່ຳນັ້ນເອົາແລ້ວ ຂ້ອຍຊິໄປເອົາວ່າ ຂ້ອຍບໍ່ມີບັນຫາດອກ ຂ້ອຍຊ່ຳຂ້ອຍເອົາໄດ້ນັ້ນ. ໂດຍ. ແຕ່ວ່າເວົ້າກັນໄປເວົ້ານີ້ກໍເວົ້າ ກີ້ນີ້ກໍເວົ້າກັນ ແລ້ວມັນແລ້ວຕົກແຕກແລ້ວ ມື້ ຫາມື້ງາມຍາມດີແລ້ວ ຂ້ອຍຊິໄປຂຶ້ນໄປຂໍ. ໂດຍ. ຂໍແລ້ວກໍທອດເບິດໂລດມື້ນັ້ນນັ້ນ. ລາຄາງົວເທົ່າໃດ ລາຄາໝູເທົ່າໃດ ລາຄາຄ່າດອງເທົ່າໃດ ຂ້ອຍທອດເບິດໂລດ. ໂດຍ. ໂອ້ ຊີ້ນະ. ບັດຕົກລົງກັນແລ້ວ ສະຫຼຸບເທົ່າໃດຕູ້ ຄ່າດອງຄ່າສິນສອດເພິ່ນນະ? ຮະ? ຄ່າດອງຄ່າສິນສອດຂອງມັນ ສິນສອດນັ້ນລາວເວົ້າ 8 ລ້ານ ໃຫ້ທອນເບິດ. ໂດຍ. ລາວເອງນີ້ບໍ່ຄືແມ່ ບໍ່ຄືປ້າ. ໂດຍ. ໃຫ້ທອນ 15 ລ້ານ ໃຫ້ທອນເບິດນັ້ນ. ຜູ້ນີ້ນະ 8 ລ້ານ ແລ້ວໃຫ້ທອນເບິດ. ໂດຍ. ທອນກໍທອນ 8 ລ້ານ ແປວ່າຍັງ 7 ລ້ານເນາະ. ໂດຍ. ແລ້ວຄ່າງົວນະເທົ່າໃດນີ້? ຄ່າງົວຄືໃນບ້ານໂຮມເຮົານີ້ 3 ລ້ານ ເຂົາວ່າ 3000 ນະ. ໂດຍ. 3000 ບາດ ຂ້ອຍກໍຊິເອົາໃຫ້ໂລດ ຢາກເອົາງົວໂຕນີ້ ຂ້ອຍກໍແກ່ໄປໃຫ້ເລີຍໂລດ. ຄ່າໝູອີກ ບັດນີ້ຄ່າຫຼັກຖານອີກ. ໂດຍ. ໃຫ້ມັນແລ້ວໃນມື້ນັ້ນໂລດນະ. ໂດຍ. ຜູກແຂນນ້ອຍແລ້ວກໍມັນມາເລີຍໂລດ ບໍ່ກ່ຽວກັບຜູກແຂນໃຫຍ່ແຂນຫຍັງນະ. ເວົ້າຈັ່ງຊັ້ນນະ ເວົ້າໃຫ້ມັນແລ້ວ. ໂດຍ ໂດຍ. ຂ້ອຍຢາກໃຫ້ມັນແລ້ວ ຂ້ອຍນັ້ນນະ ຄັນວ່າເອົານັ້ນ. ໂດຍ. ແມ່ນແຫຼະເນາະ. ບໍ່ແມ່ນວ່າຊິຍາກັນອີກບໍ່ ເຊົາ ເຮັດແລ້ວໆໄປເລີຍກໍດີກັນເດ້. ດຶງຂາເຕົ້າຂາແລ່ນ ບໍ່ຢາກເຮັດແນວນັ້ນນະ. ໂດຍ. ແປວ່າມັນແລ້ວກໍມັນແລ້ວໄປໂລດ. ໂດຍ. ຈັ່ງຊີ້ດອກ ບໍ່ແມ່ນວ່າຢາກເຮັດຫຼາຍເທື່ອຫຼາຍທີ ຫຼາຍຍຸກຫຼາຍຍ້ອນນະ ບໍ່ ມັນຍາກ ມັນເຖົ້າ ເຮົາເຖົ້າຊ່ຳນີ້ ຊິໄປແຫ່ເຄີຍເດີ ເຄີຍເດີ ມັນກໍບໍ່ຄື ແມ່ນບໍ່ແຫຼະ? ໂດຍ. ໂດຍ. ທຳມະດາກໍເອົາໃຫ້ເຈົ້າໂຄດລຸງຕາ ພໍ່ບ້ານຕາແສງແຫຼະ ເຊັນກັນແຫຼະ ໜຶ່ງງົວໂຕໜຶ່ງແມ່ນບໍ່ ໝູໂຕໜຶ່ງ ເງິນເທົ່ານັ້ນເທົ່ານີ້ ລົງບັນທຶກກັນຢູ່ຫັ້ນແຫຼະ. ໂດຍ. ໂອເຄໂລດບັດນີ້ ເຈົ້າຢາກເຮັດໃດ ໂດຍ ເອົາງົວໄປໃຫ້ແລ້ວ ເຈົ້າຢາກລ້ຽງກໍແລ້ວແຕ່ເຈົ້າ. ໂດຍ. ເຈົ້າວ່າ ຄືເຫັນນັ້ນ ເຖົ້າແກ່ແນວໂຮມຢູ່ໃນບ້ານ ເຈົ້າຂ້າເບີກ ບຸກເບີກແລ້ວກໍແລ້ວແຕ່ເຈົ້າ ອັນນີ້ແຫຼະ ໂດຍ ຈ້ຳຜີຈ້ຳສາງເຈົ້າເນາະ. ໂດຍ. ອັນນີ້ລະຮີດຜູ້ນັ້ນຜູ້ນັ້ນແຫຼະ ກໍແລ້ວແຕ່ເຈົ້າ. ໂດຍ. ຫຼືເຈົ້າຊິຊື້ແຕ່ຕະຫຼາດມາແມ່ນບໍ່ແຫຼະ 3-4 ແສນບໍ່ ຫຼື 2-3 ລ້ານແມ່ນບໍ່ ມາແລ້ວກໍກິນ ອັນງົວໂຕນີ້ລ້ຽງໄວ້ກໍແລ້ວແຕ່ເຈົ້າ. ໂດຍ. ຊິມອບໃຫ້ແຫຼະເນາະ. ເອີ ຂ້ອຍມອບໃຫ້ແຫຼະ ບໍ່ມີບັນຫາຫຍັງ. ໂດຍ ໂດຍ. ສ່ວນຫຼາຍກໍມີວ່າແຕ່ບັດນີ້ແຫຼະ ຂ້ອຍເອົາລົງເອົາເມຍຢູ່ແຖວບ້ານກັງ ບ້ານອັນນັ້ນ ຂ້ອຍບໍ່ໄດ້ກິນຈັກໂຕເດ້. ໄປກິນ ເມຍບ້ານກັງນີ້ກິນ ພວກຕາໂອຍນີ້ກິນໄດ໋ ຂ້ອຍຊິເວົ້າສູ່ຟັງ. ກາງຄືນມາແລ້ວກໍມາຜູກງົວຢູ່ນີ້ ຫົວກະໄດລົງນີ້ໄດ໋. ຜູກງົວນີ້ ເອົາເສົາໄມ້ໄຟບ້ານຊ່ຳນີ້ແຫຼະ ຊ່ຳຫຼັກໂຕກນີ້ ມາຝັງຫັ້ນ ງົວກໍຢູ່ຫັ້ນແຫຼະ ຢືນຈະໂລຢູ່ຫັ້ນແຫຼະ. ມື້ເຊົ້າມາແລ້ວກໍ ເຂົາເອົາຄ້ອງ ເອົາກອງ ເອົາພັງຮາດ ມາແລ້ວກໍຟ້ອນເລາະງົວນັ້ນ ຄົນໃນບ້ານເຂົາກໍຫຼາຍແລ້ວ ຈັກ 10 ຈັກ 20 ຄົນ ຕີຄ້ອງມຸຍ ມຸຍກໍຕີພັງຮາດ ຟາ ຟາ ກອງກໍຕຶງ ຕຶມ ຕຶມ ເລາະງົວນັ້ນນະ. ປານໃດເລາະແລ້ວສາມຮອບເນາະ ຈອດກັນແລ້ວ ເຂົາກໍເອົາຄ້ອງເອົາກອງຂຶ້ນໄປມ້ຽນ ແລ້ວກໍເຂົາກໍຂ້າ ແລ້ວກໍຂ້າໃນຫັ້ນໄດ໋. ຄັບ ຫົວທາງຂຶ້ນກະໄດລົດບໍ່? ເອີ ໃນຫົວກະໄດຫັ້ນ ທາງລົງ. ໂອ້ ຈັກເຂົາເວົ້າຫຍັງແລ້ວເນາະ ຄົງບໍ່ຈັກຄວາມເຂົາ ປອແປແມ່ນບໍ່? ຮີດແຕ່ລະບ້ານບໍ່ຄືກັນເນາະ. ຂ້າແລ້ວກໍເອົາກະຕົ້ງ ເອົາກະດົ້ງ ເອົາກະໂຕກ ເອົາຫຍັງມາ ແລ້ວກໍຊີ້ນງົວ ແນວເປັນເລືອດຢາງຄາງລາຍເປັນ ບໍ່ແມ່ນວ່າຊິກາໜັງອອກໄດ໋ ປາດເທິງໜັງອອກ. ຂາມັນນັ້ນ. ມາເບິ່ງເຂົາເຮັດ ເອົາໃສ່ກະໂຕກໃສ່ນັ້ນ ກໍເອົາຂຶ້ນມາແລ້ວກໍເອົາຂຶ້ນເທິງຫ້ອງພຸ້ນໄດ໋. ໂອ້ ຂຶ້ນເທິງຫ້ອງແລ້ວເຂົາກໍຈັກເຂົາເວົ້າຫຍັງ ແລ້ວດ້ານຄ້ອນກໍມຸຍ ມຸຍຕີພັງຮາດ ຖວາ ຖວາ ຖວາຢູ່ໃນຫ້ອງນັ້ນ ເຂົາເວົ້າປອແປແລ້ວບັດນີ້ ແລ້ວກໍເອົາລົງມາແຕ່ຫັ້ນແຫຼະ. ສົມມຸດເຮົານີ້ເປັນເຂີຍນີ້ ບໍ່ໄດ້ເຮັດກິນໄດ໋ ເຮັດກິນບໍ່ໄດ້ໄດ໋. ໂອ້. ມີແຕ່ຄົນ ມີແຕ່ເຈົ້າໂຄດແຫຼະ ບັດນີ້ພໍ່ເຖົ້າໃນເຮືອນນັ້ນ ພໍ່ເມຍນັ້ນ ໂດຍ ເປັນຜູ້ຍໍຄົນນັ້ນ. ຄົນໄປນຳຕົວເອງນີ້ກໍຫ້າຫົກຄົນແລ້ວ ກໍລາວແລ້ວກໍ ບໍ່ໄດ້ແຕ່ງເຂີຍແຕ່ງຫຍັງເນາະ. ເອີ ຍໍເອງເພິ່ນ ເອົາຊີ້ນອັນ ເອົາລາບເອົາຫຍັງມາ ແລ້ວກໍມາເຄະມາໃຫ້ອັນເອື້ອຍນ້ອງເຮົານະ. ໂດຍ. ມີເຄື່ອງອັນສົມບັດສົມມາ ມີຫຍັງເຂົາເອົາມາໂລດໄດ໋ບັດນີ້ ມາແລ້ວເຂົາກໍຮ້ອງ ບໍ່ລະ ເປາະແປະ ຈັກເຂົາເວົ້າຫຍັງແລ້ວບັດນີ້ ແລະໄກ່ນັ້ນ ໄກ່ແປດໂຕ ໄກ່ບໍ່ແມ່ນໄກ່ນ້ອຍໄດ໋ ພໍ່ເຖົ້າໄດ໋ນະ ຂ້ານະ ໄກ່ແປດໂຕນັ້ນ. ສົມມຸດວ່າໄປນຳເຮົານີ້ຄົນແປດຄົນ ຜູ້ລະໂຕ ຜູ້ລະໂຕ ລາວເອົາມາຢາຍໃຫ້ເບິດໄກ່ນັ້ນ ຕົ້ມແລ້ວໄດ໋. ໂດຍ. ໄກ່ຕົ້ມແລ້ວນັ້ນ ມາແລ້ວຈັກຄົງແນວຮີດເຂົາແນວນັ້ນ ມາແລ້ວກໍນ້ອງຂ້ອຍເອງແຫຼະ ແມ່ທີ່ດອນນີ້ກໍເວົ້າຈັ່ງຊັ້ນແຫຼະ ຕາດອງເອີຍ ຈັ່ງຊີ້ແຫຼະ ກໍຊາແລ້ວກໍແລ້ວ. ແລ້ວກໍເອົາອັນພາຂວັນມາບັດນີ້ ມາແລ້ວກໍຜູກໄກ່ສອງໂຕຢູ່ນັ້ນນະ ພາຂວັນນະ ກໍຜູກໃຫ້ເຮົານີ້ໂຕໜຶ່ງ ໃຫ້ເມຍໂຕໜຶ່ງ ແລ້ວກໍເລີກຫັ້ນ ແລ້ວກໍຂຶ້ນລົດມາໂລດ. ຊ່ຳນີ້ແຫຼະກໍພໍດີແລ້ວເນາະ. ໂດຍ ມື້ນັ້ນນະ ໂດຍ ແລ້ວອັນຮີດນັ້ນ. ແລ້ວກໍຊີ້ນງົວຊີ້ນຫຍັງລະ ຊຸມເພິ່ນກໍເອົາໃຫ້ຂາໜຶ່ງຂອງຮີດເຮົາເດ້ ອັນນີ້ກໍຍັງບໍ່ໄດ້ບອກໄດ໋ນີ້ ຊີ້ນງົວນີ້ແມ່ນຂາໜຶ່ງໂລດໄດ໋ນີ້ ຫົວມືນາງຫາງມືເທົ້າເດ້ ເທິງຫາງເທິງຫຍັງບໍ່ໄດ້ຕັດອອກໂລດໄດ໋ ຢູ່ໃນອັນ ໂອ້ ກະຊົມກໍໄດ້ ຫຼືວ່າຊິເອົາຂາໃຫ້ກໍໄດ້ ຫາກແຕ່ວ່າຫາງນີ້ເອົາມາພີ້ໂລດໄດ໋. ໂອ້ ຫົວມືນາງຫາງມືເທົ້ານັ້ນ ມັນມີໂລດໄດ໋ ຮີດນັ້ນໜ້ອຍ. ໂອ້ ອັນງົວໂຕນັ້ນນະ ຮີດຂອງພໍ່ຕູ້ບໍ່? ອັນ ເອີ ຮີດຂອງເຮົານັ້ນ. ເອີ ຫົວມືນາງຫາງມືເທົ້ານັ້ນ. ບໍ່ ຫົວນັ້ນໄປທາງເມຍ ຫາງນັ້ນມາທາງເຮົາ. ໂອ້ ນະ. ບໍ່ໄດ້ຮີດໂຕນັ້ນກໍບໍ່ໄດ້ ໄທບ້ານເດ້ນີ້ ຮີດບ້ານເດ້. ໂອ້. ເຂົາກໍຊິຖາມ ມັນຊິເສຍເງິນໃຫ້ໄທບ້ານເດ້ບັດນີ້ ຄັນທາງນັ້ນບໍ່ສົ່ງຫັ້ນນະ ຕ້ອງໄດ້ສົ່ງເຮົາ. ມາແລ້ວກໍ ຕະກີ້ມັນມີຮ້ານອັນນີ້ເດ້ ເຈົ້າກໍເຫັນແລ້ວວ່າຮ້ານນີ້. ແມ່ນໆໆ. ມາຄົວອັນນີ້ແຫຼະນີ້ ຄົວແລ້ວກໍຢາຍເບິດແລ້ວ ເອີຍນ້ອງຂ້ອຍນັ້ນ ຮີດໂຕນີ້ໄດ໋. ຜູ້ຊ່ຳຊ່ອງນີ້ນີ້ກໍມີບັດນີ້ ແມ່ນບໍ່ ຮີດອັນນີ້ນະ. ໂດຍ. ຂອງຮີດ ໄປແລ້ວກໍຫ້ອຍໃສ່ຕອກນີ້ ຕອນໜຶ່ງເນາະ ຫ້ອຍໃສ່ແລ້ວກໍ ເດີນີ້ຮີດເຮົາເດີນີ້ ຮີດເຮົາ ເອົາເມຍຢູ່ຫັ້ນຢູ່ນີ້ກໍແລ້ວດອກ. ບໍ່ໃຫ້ມີແນວເຕະຕ້ອງ ແລ້ວເຂົາກໍຮ້ອງໃສ່ປູ່ຍ່າຕາຍາຍແຫຼະ ເອົາຮີດຜູ້ນັ້ນເດີ ເອົາເມຍຢູ່ຫັ້ນຢູ່ນີ້ ແລ້ວເຂົາກໍປີ້ງກິນ. ໂອ້. ຊັ້ນໃດ. ໂດຍ. ເປັນຊັ້ນດອກ ອັນນີ້ຄືກັນແລ້ວ ຍັງບໍ່ໄດ້ບອກນີ້ ຊິບອກກໍແລ້ວ ຮີດໂຕນີ້ປະບໍ່ໄດ້ ໂຕນີ້ນະ. ເພິ່ນກໍໜ້າຈະຮູ້ຢູ່ເນາະ. ນັ້ນແຫຼະຈັ່ງວ່າ. ແລ້ວບັດທີນີ້ພໍ່ຕູ້ຫາມື້ຫາວັນແລ້ວພໍ່ຕູ້? ຍັງ ໂທໃສ່ສາລະວັດຍັງບໍ່ໄດ້. ໂອ້. ໂທໃສ່ສາລະວັດໃນບ້ານແຫຼະ. ໂອ້. ແຕ່ວ່າລາວຫັ້ນແຫຼະເປັນຮາກບ້ານ ແຕ່ວ່າມື້ໃດມື້ງາມຍາມດີ ເຮົາຢາກໄປຂໍເມຍເຮົານີ້ ໂດຍ ແລ້ວເອົາມາພ້ອມ ແລ້ວມັນກໍບອກມາແລ້ວ ເຮົາກໍໄປບັດນີ້. ວ່າມື້ໄປນະ ຊິເອົາລົດໃຫຍ່ໂລດ ບໍ່ໄດ້ເອົາລົດຈັກນີ້. ລົດໃຫຍ່ໄປເນາະ. ໄກເນາະ ພໍ່ຕູ້ເນາະ. ໄປຫຼາຍຄົນ. ໄກເນາະ ເສັ້ນທາງ. ເອີ ມັນຫຼາຍຄົນບັດນີ້ໄປນະ. ພີ່ນ້ອງ ບາງເທື່ອກໍຊິເອົາລົດນ້ອງຊາຍ ບາງເທື່ອກໍຊິເອົາລົດຫຼານລູກລ້ຽງນີ້ ທາງອອກໄປນີ້. ນັ້ນດອກ. ໂດຍ. ບໍ່ຍາກດອກ ລົດຫຼາຍຢູ່ດອກ ລົດບ່ອນນັ້ນລົງມາທີ່ນີ້ກໍ ບອກພວກນັ້ນກໍເອົາລົດອັນລູກຮັກ ລູກອັນລ້ຽງນີ້ກໍໄດ້. ຂອງເຮົາຊື້ນ້ຳມັນໃສ່ ບໍ່ແມ່ນຊິເອົາໄປຊື່ ໂດຍ. ຊີ້ດອກ. ໂດຍ. ໂອ້ຍ ຢາກໃຫ້ຮອດໄວໆເດ້ເນາະຕູ້. ເອີ ກໍຊິບໍ່ເຫິງດອກ ໃນເດືອນນີ້ແຫຼະ. ໂອ້ ໃນເດືອນນີ້ເນາະ. ເອີ ເດືອນນີ້ແຫຼະ. ໂດຍ. ໃນແຮມໄປນີ້ແຫຼະ ແຮມຄ່ຳສອງຄ່ຳສາມຄ່ຳໄປນີ້ແຫຼະ ແຕ່ວ່າຫາມື້ຊະກ່ອນນຳສາລະວັດເພິ່ນ. ໂດຍ. ຫາມື້ຈົບມື້ງາມເນາະ. ບໍ່ວິດເດືອນນີ້ດອກ ເພິ່ນກໍຊິໂທບອກດອກ ໄປນຳນັ້ນ. ໂດຍ. ໂດຍ ພໍ່ຕູ້ຢ່າລືມເດີພໍ່ຕູ້ເອີຍ. ບໍ່ ບໍ່ລືມ. ມື້ເຊົ້ານີ້ເນາະ ໄປລັດເອົາ. ຂ້ອຍກໍຊິອອກໄປນີ້ແຫຼະ ກໍຊິໂທໃຫ້ພະເຈົ້າໄປລົງຄລິບໂລດແຫຼະມື້ນັ້ນ. ໂດຍ. ມັນມີຫຍັງ ມີຫຍັງກໍຮູ້ຈັກເບິດດອກ. ຢູ່ໃນຄລິບເນາະ. ບໍ່ນ້ອງກໍຊິມາໄດ້ມື້ນີ້. ມື້ນີ້ຫາ ເພິ່ນຊິມາຈັກໂມງ? ຕອນບ່າຍນະ. ໂອ້ ມື້ນີ້ເພິ່ນມານີ້ເນາະ. ໄປກິນລາບປາຢູ່ເຮືອນໝໍ ອັນໄປນຳກັນວານນີ້ແຫຼະ ອັນນີ້ນະ ຂ້ອຍບໍ່ໄດ້ໜຶ້ງຮອດເຂົ້າໄດ້ນີ້ ຂ້ອຍບໍ່ໜຶ້ງ ຂອງຂ້ອຍຢູ່ຜູ້ດຽວວ່າ ອັນນາຍນີ້ບໍ່ມາແລ້ວ ຂ້ອຍກໍຈັກຂ້ອຍໜຶ້ງບໍ່ໜຶ້ງ ຂ້ອຍຢາກກິນໃສຂ້ອຍກໍຊິກິນແຫຼະ ວຸ່ນວາຍຈັກ. ຜູ້ດຽວບໍ່? ຜູ້ດຽວນະ. ຜູ້ດຽວ. ຢູ່ຜູ້ດຽວເນາະພໍ່ຕູ້. ເອົາແລ້ວ ຜູ້ດຽວແຫຼະ ຂ້ອຍຊິວົນ. ດີແລ້ວພໍ່ຕູ້ ບັດນີ້ເນາະ ມີຜູ້ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເນາະ. ເອີ ກໍດີແລ້ວບັດນີ້ນະ ຊິເປັນອັນນັ້ນແຫຼະບັດນີ້ ໄດ້ແລ້ວບັດນີ້ ຜູ້ເກົ່ານີ້ແຫຼະ ບໍ່ແມ່ນວ່າອັນນັ້ນເນາະ ມາແຕ່ເກົ່າກໍມີແຕ່ລາວແລ້ວ ເບິ່ງງົວເບິ່ງໝໍເບິ່ງຫວດເຂົ້າ. ຄືກັນຢູ່ບໍ່ພໍ່ຕູ້? ຮະ? ຄືກັນຢູ່ບໍ່ກັບເມຍຄົນເກົ່າ? ເອີ ກໍຢາກຢູ່ກັນຫັ້ນແຫຼະ ກັບເມຍຜູ້ນັ້ນ ອັນນັ້ນຜູ້ນັ້ນມັນບໍ່ຈັກ ຄົນເດັກນ້ອຍມາເອົາກັບຂ້ອຍນີ້ໄດ້ລູກໜຶ່ງ ເຂົາຈັ່ງວ່າ ຄັນເຈົ້າຕ້ອງການແນວໃດໃຫ້ບອກມັນໂລດ. ໂອ້ ເພິ່ນແຕ່ວ່າໃຫ້ບອກເນາະ. ມັນບໍ່ຈັກຫຍັງເດ້. ແຕ່ມັນຕ່າງກັນວ່າໃຫ້ບອກເນາະ. ຂ້ອຍຮູ້ຈັກໝົດໃດ. ບໍ່ມີຄັນໝາກເບັງນີ້ບໍ່ເປັນເນາະ ມາທຳອິດນະ ຂ້ອຍເອົາອັນເກົ່າລົງມາເບິ່ງ ມັນແກ້ ແກ້ ແກ້ອອກ ເຮັດງາມກວ່າຂອງເຂົາອີກ. ອັນທີ່ລາວເທິງອັນນັ້ນນະ. ແຕ່ວ່າຜູ້ນັ້ນຕ່າງຕ້ອງໃຫ້ບອກເນາະ ຜູ້ນັ້ນເນາະ. ກວ່າຂອງເຂົາເຮັດອີກ. ຜູ້ນີ້ແຫຼະ ເພິ່ນບໍ່ໄດ້ບອກ ເພິ່ນເຮັດເອງ ຜູ້ນີ້ເພິ່ນ ມັນຮູ້ຈັກແລ້ວ ບັດນີ້ແມ່ນບໍ່ ຂອງຄັນໝາກເບັງທົບໄປແມ່ນບໍ່ ທົບໄປວ່ານີ້ ທົບມາວ່ານີ້ເນາະ. ໂດຍ. ໂຕກີບມັນນະ ມັນມາ ມັນເຫັນ ມັນເອົາແມ່ນນີ້ ມັນເອົາອັນນັ້ນມາເຕັງ ເຕັງ ເຕັງ ແມ່ນນີ້ ມັນພໍແລ້ວວ່າຊັ້ນ ມັນກໍຫຍິບເຂົ້າ. ໂອ້ ອີນີ້ສະຫຼາດ ຂ້ອຍວ່າ. ໂດຍ. ຂ້ອຍບອກພໍ່ມັນຜູ້ໃດ ພໍ່ມັນເວົ້າຄວາມລາວເທິງ ຈັ່ງນັ້ນບໍ່ ພໍ່ແປະມາເປັນເບິດ ຮູ້ຈັກເບິດໂລດ. ຄືສົມມຸດເຈົ້າມານີ້ນະ ເອົານ້ຳມາສູ່ກິນນີ້ ບໍ່ໄດ້ຍາກອີກນັ້ນ ຫາກແຕ່ວ່າຄາວນັ້ນບໍ່ທັນລົງຄລິບ. ເມຍຂ້ອຍບ້ານກາງນະ. ໂດຍ. ທັນແລ້ວ ຈັ່ງວ່າຕອນມັນເມືອນັ້ນ ຂ້ອຍໄປຫາບ່າວພອນນັ້ນເດ້. ໂອ້ ບ່າວພອນຢູ່ອັນສີວິໄລບໍ່ ບ້ານຫຍັງ? ບ້ານຫ້ວຍຍາງ ພໍ່ຕູ້. ຮະ? ບ້ານຫ້ວຍຍາງ. ເພິ່ນຢູ່ບ້ານຫ້ວຍຍາງ. ເອີ ບ້ານ ເອີ ນັ້ນແຫຼະ ແຕ່ວ່າໃນບ້ານນີ້ນັ້ນ ມີຄົນນັ້ນ ບ່າວພອນນະມາເອົາຄົນນັ້ນເຮຍນັ້ນ ໃຫ້ຜູ້ໜຶ່ງ ແລ້ວຂ້ອຍໄປຖາມເບີໂທນຳເຂົານະ. ຂ້ອຍເລີຍໂທເອົາບ່າວພອນບັດນີ້ ບັດນີ້ຕັ້ງແຕ່ເຊໂນນີ້ ຈົນຮອດອັນສະໝວຍແມ່ນບໍ່? ຂ້ອຍຢາຍອັນຮູບເມຍຂ້ອຍຜູ້ນັ້ນນັ້ນ. ເອີ. ຢາຍໄປຕາມອັນພົນຕຳຫຼວດນັ້ນ ຖ້າເຫັນຜູ້ນີ້ໃຫ້ຈັບມ້ຽນ ຂ້ອຍໃຫ້ 10,000 ບາດ. ຫາກບໍ່ເຫັນຈັກຄົນນະ ຖ້າມັນເມືອຮອດບ້ານ ມັນເມືອເອງມັນ ມີຄົນໃນບ້ານຂ້ອຍນີ້ໄປສົ່ງ ຫາກໝໍໄປສົ່ງນັ້ນຕາຍແລ້ວດຽວນີ້. ໝໍນີ້ໄປສົ່ງເມຍຂ້ອຍສາມເມຍຄັກໆ. ເມຍຫຼັກ 26 ອີແຍງນີ້ກໍໝໍນີ້ໄປສົ່ງເທິງແບ້ເທິງຫຍັງໄດ້ມາຢູ່ນີ້. ບັດເມຍຜູ້ທີສອງອີກ ຢູ່ອັນນີ້ນະ ຢູ່ບ້ານນັ້ນ ຢູ່ເຊຕະໝວກນີ້ ກໍໝໍນີ້ໄປສົ່ງ. ບັດເມຍໂຕນີ້ກໍໝໍນີ້ໄປສົ່ງຮອດຫຼັກ 3 ເອົາເງິນໃຫ້ພ້ອມ ເອົາເງິນໃຫ້ເມຍຂ້ອຍ ແລ້ວກໍຊື້ກັບເຂົ້າ ຊື້ຫຍັງໃຫ້ ຊື້ພັງພອກພັງເພີດໃຫ້ລູກຫັ້ນນະ ໝໍນີ້. ໂດຍ ຊື້ພັງເພີດ ໃຫ້ ມັນຕາຍແລ້ວ ຫາກໍຕາຍແຈກເຂົ້າຫວ່າງເດືອນແລ້ວນີ້ແຫຼະ. ໝໍນີ້ນະ ຕາຍກໍບໍ່ໄດ້ຕາຍອັນເຈັບຕາຍໄຂ້ດອກ ຕາຍອັນ ຈຳບໍ່ໄດ້ເຈັບເລີຍ ເປັນສາມມື້ນີ້ກໍຕາຍເລີຍໂລດ. ກໍຫຼານຂ້ອຍນີ້ ແກວ່າລູກເອື້ອຍ ກໍວ່າແມ່ນນະ ບັກອັນນີ້ນະ. ໂດຍ ມັນຜູ້ໂທມາບອກວ່າຜູ້ນັ້ນຜູ້ນັ້ນໄປສົ່ງຂ້ອຍ. ໂອ້ ແລະຄືກັນກັບອັນເມຍຢູ່ເຊຕະໂມງນີ້ ກໍມັນໂທມາບອກຂ້ອຍ ອີນາແຍງນີ້ເດ້ ຢູ່ຫຼັກ 26 ກໍໝໍນີ້ເມືອສົ່ງ. ໝໍດຽວນີ້. ໂດຍ ນີ້ນະ ເຮົາປະແຫຼະ ໝູ່ໃຜຢາກເມືອສົ່ງກໍສົ່ງເນາະ ເຮົາບໍ່ໄດ້ຕິວ່າຜູ້ນັ້ນເມືອສົ່ງ ຜູ້ນີ້ເມືອສົ່ງ ເທວະດາເພິ່ນຈະມາສົ່ງກໍຢ່ານະ ດຽວນີ້ນະ. ບໍ່ແມ່ນເມຍເຮົາແລ້ວເນາະ. ບໍ່ໄດ້ຫ່ວງນະ ພວກນີ້ເຮົາປະກັນແລ້ວ ເຮົາບໍ່ໄດ້ຮ້າຍບໍ່ໄດ້ຄຽດເຂົາດອກ ສາທຸແດ່ໝູ່ເມືອສົ່ງວິດເຮົານັ້ນນະ. ໂດຍ ເຮົາກໍດີໃຈເນາະພໍ່ຕູ້. ເຮົາກໍດີໃຈວ່າ ໂອ້ຍ ລູກເອີຍນ້ອງເມືອສົ່ງ. ໂດຍ ອັນຢູ່ອັນບ້ານກາງນີ້ກໍເມືອສົ່ງ ແລ້ວກໍຊື້ພັງເພີດ ຊື້ເຂົ້າ ຊື້ເກີບໃຫ້ມັນ ເກີບກັບປາເດ້ ອັນນີ້ເກີບຍັງຢູ່ນັ້ນ ເກີບມັນ ຂ້ອຍກໍຖິ້ມແມ່ນຫັ້ນ ເຄື່ອງລູກເຄື່ອງຫຍັງມັນ ເຄື່ອງເຈຍລູກນີ້ກໍລາຄາ 300,000 ນີ້ຂ້ອຍຊື້ໃຫ້. ອັນນັ້ນນະ ເຈຍລູກມັນມີໜັງແນວນີ້ນະເດ້ ດູດນົມພ້ອມ ຍັງຢູ່ຫັ້ນ. ໂດຍ ຊີ້ນມັນກໍຍັງ ຂ້ອຍຫາກບໍ່ໄດ້ຄົ້ນຫຍັງ ຂອງກະຕານ ເຄື່ອງຂອງມັນນະ ເຄື່ອງສຳອອກສຳອາງຍັງເບິດ ຢູ່ນີ້ ຂອງແນວມັນລັກເມືອ. ຂ້ອຍມາແຕ່ງນາຍງົວໃນເດີ່ນ ມາແລ້ວຂ້ອຍຂຶ້ນເຮືອນ ມັນລົງໄປ ມັນໄປເລີຍໂລດເດ້ບັດນີ້ ໄປມັນກໍເມືອຫາຄົນໃນບ້ານ. ໂດຍ ຊີ້ນະ ບໍ່ແມ່ນຫຍັງດອກ. ບໍ່ແມ່ນວ່າຊິອັນນັ້ນດອກ ເຂົາບໍ່ໄດ້ຕີເຂົາ ເຂົາມາສົ່ງກໍດີ ຂອງແນວມັນເມືອຫາເຂົາເນາະ. ໂດຍ ຄືໃຜຄືກັນແຫຼະ ຈັ່ງຊີ້ດອກ. ໂດຍ ພໍ່ຕູ້ ອ່ະ ກໍໄດ້ ກໍຖືວ່າມາມື້ນີ້ກໍໄດ້ຮັບຂ່າວດີນຳເນາະ ມື້ນີ້ເນາະ. ແຕ່ວ່າມື້ໃດສ່ຽວຂ້ອຍມາແຕ່ວຽງຈັນນັ້ນແຫຼະ ຂ້ອຍຊິໂທເອົາໝູ່ເຈົ້າມາ. ໂດຍ ມື້ໃດພໍ່ຕູ້? ຍັງບໍ່ຮູ້ ມັນວ່າສິ້ນເດືອນນີ້ແຫຼະ. ສິ້ນເດືອນນີ້ຕິ? ດຽວນີ້ວັນທີເທົ່າໃດແລ້ວນີ້? ທີ 26 ພໍ່ຕູ້. 26 ແລ້ວ ຍັງສີ່ມື້ເນາະ ເດືອນນີ້. ໂດຍ ສິ້ນເດືອນນີ້ມັນກໍຊິມາຂ້າງົວຢູ່ນີ້ນະ ມາກິນນຳຂ້ອຍແດ່. ຂ້ອຍຊິໂທ ແຕ່ວ່າເອົາຜັກມາແດ່ເດີ ມາໂລດ. ໂອ້ຍ ຈັງຫວະຢາກໃຫ້ອັນບ່າວແຫຼ້ມາພ້ອມເດ້ ຈັງຫວະ ມັກຊິມາຢູ່. ມາເດີບ່າວແຫຼ້ ມາເດີ ຄັນເບິ່ງຄລິບຢູ່ນະ. ມາກິນນຳກັນນີ້ນະ ແປວ່າຊຸມມາລົງຂ້ອຍນີ້ ຂ້ອຍຊິໂທເບິດ ສະເພາະ. ໂດຍ ໂດຍ ໂດຍ. ບ່າວແຫຼ້ກໍເບິ່ງຄລິບຢູ່ ພໍ່ຕູ້ ກໍຊິເອົາມາ ສ່ຽວນັ້ນ ບາງເທື່ອຊິເອົາອັນຮອດຕູ້ພາຍຢູ່ ອັນນັ້ນກໍບໍ່ຈັກມານີ້. ພໍ່ຕູ້ພາຍຍັງບໍ່ຮູ້ວ່າພໍ່ຕູ້ຊິເອົາເມຍນີ້? ແລ້ວກໍ ພໍ່ຕູ້ພາຍຍັງບໍ່ທັນຮູ້ບໍ່ ພໍ່ຕູ້ຊິເອົາເມຍນີ້? ບໍ່ທັນຮູ້ດອກ ຂ້ອຍບໍ່ທັນໄດ້ຂ່າວວ່າເອົາລູກເອົາເມຍໃດ. ໂດຍ ໂດຍ ຍັງບໍ່ ຄັນວ່າຮູ້ຈັກນີ້ ບາງເທື່ອບອຍມາໄດ້ບໍ່ຈັກແລ້ວ ຕູ້ພາຍນະ. ບໍ່ຍາກດອກ ອັນນັ້ນສ່ຽວເດ້. ບັດມື້ໄປຂໍໄປຫຍັງນີ້ ບອກບໍ່ຕູ້? ຊິບອກຕູ້ພາຍຢູ່ບໍ່? ບໍ່ ເອີ ຊິບອກຫັ້ນແຫຼະ. ບອກໃຫ້ມັນໄປນຳ. ໂດຍ ໂດຍ ໂດຍ. ໃຫ້ບ່າວໜອມອອກໄປເອົາໂລດນະ. ເອົາຕູ້ພາຍມານີ້ ແລ້ວມາປະລົດຢູ່ນີ້ໂລດ. ໂດຍ. ລົດນຳໃຫ້ເອົາໄປນຳ ໃສ່ກະແຈປະຢູ່ນີ້ ຂ້ອຍກໍຊິມີຄົນມາເຝົ້າຢູ່ນີ້ອີກ. ລູກລ້ຽງຂ້ອຍມາເຝົ້າຢູ່ນີ້. ໂດຍ. ມາແຕ່ພຸ້ນແລ້ວ ເມືອໃຜເມືອມັນບັດນີ້ນະ. ຊີ້ດອກ ເຈົ້າຄືກັນ. ໂດຍ ໂດຍ. ບໍ່ໃຫ້ມາຮອດນີ້ ເຈົ້າຖ້າຢູ່ສະໜາມໄຊ ເຮືອນບ່າວອັນນັ້ນ. ເຮືອນອ້າຍໂທນບໍ່? ເອີ. ທາງອອກເນາະ ທາງອອກ ທາງອອກຫັ້ນ ປະລົດຢູ່ຫັ້ນ ຂຶ້ນລົດກະບະນຳຂ້ອຍໄປເລີຍບັດນີ້. ໂດຍ. ມັນຈັ່ງໄວ. ແມ່ນ ລົດໃຫຍ່ເນາະ ສະດວກສະບາຍ ລົດໃຫຍ່ແປັບດຽວ ລົດໃຫຍ່. ລົດກະບະມັນກໍເບິດຢູ່ດອກ 10 ປາຍຄົນ ທາງນອກ ທາງໃນ ທາງໃນມັນກໍມີໂຕຫຼາຍຕັງເຕີບ ທາງນອກອີກ. ໂດຍ. ບໍ່ມີຫຍັງດອກ ໝູນັ້ນຂ້ອຍຊິ ຄັນສົມມຸດວ່າມື້ໃດຂ້ອຍຊິໄປແລ້ວ ຂ້ອຍກໍ ບາງເທື່ອຂ້ອຍຊິເອົາໄປແຕ່ພີ້ ໝູນັ້ນ. ໂດຍ. ເປັນເຫຼົ້າເປັນເບຍນັ້ນ ຊິໄປເອົາຢູ່ໂຮງເຫັນພຸ້ນ. ເອົາຢູ່ພຸ້ນແຫຼະ ບາງເທື່ອກໍມັນບໍ່ດອກເບຍກັບເຫຼົ້າ. ແມ່ນ ໃສກໍມີເຫຼົ້າເບຍນີ້ ຢູ່ບ້ານທີ່ແຄມທາງວ່າຊັ້ນ. ແຕ່ວ່າເຮັດແລ້ວແລ້ວ ມື້ນັ້ນລະ ຂ້ອຍກໍຊິຜູກແຂນນ້ອຍເຂົ້າມາເລີຍນະ. ໂດຍ ໂດຍ ໂດຍ. ໄປບໍ່ໄດ້ນອນດອກ ໄປກໍແປວ່າມານະ. ໂດຍ. ແລ້ວຊ່ວງດຽວແລ້ວກໍພາກັນກິນ. ໄປເຮັດ ເຮັດຖືກຕາມຮີດຕາມຄອງເນາະ. ແຕ່ວ່າພໍ່ບ້ານສັດຈາເພິ່ນລົງມາຖອກບັນທຶກ ຈົດທະບອກທະບຽນກັນແລ້ວ ແລ້ວກໍທາງນັ້ນໃບໜຶ່ງ ທາງນີ້ໃບໜຶ່ງ ແລ້ວກໍມາ. ເຈົ້າປົງເທົ່າໃດ ເຈົ້າປົງເບິດແລ້ວກໍເພິ່ນກໍເຊັນເບິດ ບໍ່ມີຫຍັງ. ໂດຍ. ຄັນວ່າມັນບໍ່ຖືກຕ້ອງປອງດອງກັນ ມັນຖືກຕາມອັນ ມັນຖືກຕາມປະເພນີແລ້ວ ເຈົ້າປິ່ນຫຼັງໃສ່ຂ້ອຍ ຂ້ອຍປິ່ນຫຼັງໃສ່ເຈົ້າ ກໍໄປໃຜໄປມັນ. ໂດຍ. ຖ້າມັນບໍ່ຜິດຢູ່ໃນອັນທຳນຽມຂອງອັນທີ່ບັນທຶກມ້ຽນນັ້ນ ກໍຕໍ່ກັນໄປອີກ ເວົ້າກັນໄປອີກ ແນວໃດມັນຊິຖືກຕ້ອງຫັ້ນນະ. ໂດຍ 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 ແມ່ນໆ. ຊີ້ເນາະ ເວົ້າໃຫ້ມັນຖືກກັນ ບໍ່ເປັນຫຍັງດອກ.